ຮັລໂຫຼທຸກຄົນ, ມື້ນີ້ຊິມາຣີວິວແບບໄປເກີດລູກຢູ່ອອສເຕຣເລຍ ແບບບໍ່ມີຄອບຄົວຢູ່ນີ້ເນາະ. ຈິງບໍ່ຮູ້ວ່ານ້ຳຂ້ຳຊິແຕກມື້ນີ້ເນາະ, ກໍເລີຍວ່າກິນເຜັດແຮງ ແລ້ວກໍກິນນ້ຳເຕົ້າຫູ້ປະສົມກັບງາດຳໜ້ອຍໜຶ່ງ. ນ້ຳຂ້ຳແຕກຕອນ 6 ໂມງເນາະ, ແລ້ວກໍຂັບລົດໄປແຕ່ເຊົ້າ ແລ້ວກໍຮອດໂຮງໝໍ ກໍເຊລຟີໜ້ອຍໜຶ່ງ, ກໍຊິເບິ່ງແບບມີອຸປະກອນອີ່ຫຍັງແດ່ຮອບຫ້ອງເຮົາ, ແລ້ວກໍໝໍກໍເອົາສາຍມາພັນ ແລ້ວກໍຈັບຖ່າຍ ຖ່າຍກໍໄດ້ເມືອເຮືອນຄືນ ແລ້ວກໍໄດ້ກັບມາໃໝ່ອີກເທື່ອໜຶ່ງເນາະທຸກຄົນ. ອັນນີ້ກໍແມ່ນສະພາບຫ້ອງເນາະ ທີ່ວ່າເຮົາຍ້າຍເຂົ້າມາຫ້ອງຄອດອີ່ຫຼີ ທີ່ວ່າເຮົາຕ້ອງຢູ່ຫ້ອງຂຶ້ນຄຽງວ່າຊັ້ນຊະທຸກຄົນ. ແບບມັນກໍຊິມີອຸປະກອນຫຼາຍກວ່າເກົ່າ ກວ້າງກວ່າເກົ່າ ແລ້ວໝໍກໍມາເລີ່ມໃສ່ຢາໃສ່ຫຍັງໃຫ້ ເຈາະສາຍນ້ຳເກືອ ກິນເຂົ້າອີ່ສັງ ແລ້ວກໍອັນນີ້ແມ່ນຢາບລັອກຫຼັງເນາະທຸກຄົນ. ອ້າວ ກັບມາອີກແລ້ວ ເກີດລູກແລ້ວອັນນີ້. ທີ່ຈິງມັນວຸ່ນວາຍກວ່ານັ້ນເນາະທຸກຄົນ ມັນວຸ່ນວາຍແຮງ ແບບເບັ່ງອອກລູກປະມານ 5 ຊົ່ວໂມງ. ອ້າວ ກັບມາ ນ້ອງສາວຂອງແຟນມາຢາມເນາະ ຊື້ຊູຊິມາໃຫ້. ເອີຍ ຄືມາໄປໄວແທ້ ວິດີໂອກໍໄດ້. ອັນນີ້ກໍແມ່ນການທີ່ວ່າເຊັດແພມເພີດ ປ່ຽນແພມເພີດໃຫ້ນາງເທື່ອທຳອິດເນາະ. ນາງຂີ້ອອກມາເປັນສີດຳ ແຕ່ວ່າມັນເປັນເລື່ອງປົກກະຕິ ທີ່ວ່າມັນເປັນແບບລູກເຮົາມັນໄດ້ສານອາຫານຈາກໂຕເຮົາ ແລ້ວມັນກໍຂັບອອກມາ. ຂາກໍຊິບວມແບບຄືເຂົ້າຕົ້ມມັດໂລດ ແບບຍ່າງບໍ່ໄດ້ນະທຸກຄົນ. ແລ້ວກໍອາຫານເນາະ ເມື່ອກີ້ອາຫານຂອງໂຮງໝໍ ແລ້ວກໍຕັດພາບມາ ເຮົາຊິອອກຈາກໂຮງໝໍແລ້ວ ພາເດັກນ້ອຍໄປເບິ່ງໂລກຂ້າງນອກວ່າທ້ອງຟ້າມັນເປັນຈັ່ງໃດ. ຊິອອກຈາກໂຮງໝໍກໍແບບພາກັນມ້ຽນຫ້ອງມ້ຽນຫຍັງໃຫ້ເຂົາເຈົ້າເນາະ ແບບວ່າເຮົາມາຢູ່ ເຮົາກໍບໍ່ເຮັດໃຫ້ເຂົາເຈົ້າຮົກ. ແລ້ວກໍລະຫວ່າງທາງໃກ້ຊິຮອດເຮືອນກໍເຫັນເຣນໂບເນາະທຸກຄົນ. ເວລຄຳນາງສູ່ສຸດ ຈົບການຣີວິວຈ້າ ບາຍ.